ສະບາຍດີຜູ້ສາວ. ສະບາຍດີ. ຫາມາແລ້ວຊິເລີໜໍ່ໄມ້ນະ. ເອີ ດຽວໄປຫາ. ໄປຫາຢູ່ຊິເລີຫວາ? ຢູ່ຕະໜ້າ. ຜູ້ໃດລູກຊາຍເຈົ້ານະ ສອງຄົນນະ? ສະບາຍດີລະ ສະບາຍດີ. ຈະໄດ້ບໍ່ພໍ່ນະ ຈະໄດ້ບໍ່? ຂອງເຈົ້າໄດ້ນີ້. ກິນເຂົ້າໜຽວເນາະ ຊິເນາະ. ເຂົ້າໜຽວໄດ້ ມັນມີເຂົ້າເຈົ້າ. ກິນ ຍາມຝົນນະ ໄມ່ໄດ້ໂທມາດອກ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະມາຕາມຕິດວິຖີຊີວິດ ພາບບັນຍາກາດ ແລະກະວິຖີຊາວບ້ານ ສຶກສາຮຽນຮູ້ຊົນເຜົ່າບູລູ ພີ່ນ້ອງ ຫຼືຊົນເຜົ່າຕຣີເນາະ ທີ່ເມືອງໄຊບົວທອງ ແຂວງຄຳມ່ວນນະ ບ້ານທ່າໂພ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍຍາມແລງໆ ບັນຍາກາດຍາມຄ່ຳໆ ມື້ນີ້ກະຊາວບ້ານເຂົາເຈົ້າກະໄລ່ງົວມາແລ້ງ ພີ່ນ້ອງ ໄລ່ສັດລ້ຽງມາລ້ຽງໄດ໋. ນີ້ແຫຼະພີ່ນ້ອງເອີຍ. ໂອ້ ໂອ້ ລັດຂ້າງນີ້ເດ້ພີ່ນ້ອງ ເຫັນບໍ່? ໃນຊົນນະບົດນີ້ເຂົາດຸເຂົາໝັ່ນ ໂອ້ ຂະຫຍັນໝັ່ນພຽນ. ງົວໃຜລະຄືມາຫຼາຍແທ້ຫະ? ພີ່ນ້ອງເດັກນ້ອຍໃນຊົນນະບົດນະ ໂອ້ ຄືມາຈົບເດບໍ່ເທໂຕນີ້ ຊື່ແນວໃດລະ? ຊື່ໃດໂຕນະ? ທາໂຕ ທາໂຕ ທາໂຕ. ອໍ ເອົາລະ ໃຫ້ກຳລັງໃຈເດີ. ໂອ້ ໄປໄລ່ຄູ່ມື້ບໍ່ລະ? ງົວໃຜຄືໄດ້ຫຼາຍແທ້ບໍ່ເຮີ້ຍ? ບໍ່ ງົວໃຜຄືໄດ້ຫຼາຍແທ້? ຮະ? ງົວໃຜຄືໄດ້ຫຼາຍແທ້? ງົວພີ່ນ້ອງບໍ່? ງົວໃຜພໍ່ແມ່ບໍ່? ໃຫ້ກຳລັງໃຈເດີ. ຄືຊິດີໃຈຂະໜາດມື້ນີ້ເນາະ. ໄດ້ຢູ່ບໍ່? ແຕ່ລະມື້ກໍໄດ້ກິນຂະໜົມຢູ່ບໍ່? ໂອ້ ໄປແລ້ວພີ່ນ້ອງເອີຍ ຜູ້ສອງອ້າຍນ້ອງໃນຊົນນະບົດ ມາຮອດຄ່ຳແລ້ວ ເຮັດໃຫ້ເຂົາເຈົ້ານີ້ ເອົາງົວເອົາຄວາຍເຂົ້າແລ້ງໝົດແລ້ວພີ່ນ້ອງເອີຍ. ຍາມຄ່ຳໆເນາະ ສັດລ້ຽງເຂົາເຈົ້ານີ້ປ່ອຍເລີຍໄດ໋ພີ່ນ້ອງເອີຍ ປ່ອຍເລີຍຕາມເດີ່ນບ້ານ ເພາະວ່າຢູ່ໃສກໍມັນເຮັດຮົ້ວອ້ອມໝົດເລີຍນະ ເຮັດໃຫ້ມັນບໍ່ໄປໃສໄດ້. ເຂດໝູ່ບ້ານເຂດນີ້ນີ້ອຸດົມສົມບູນໄປດ້ວຍຕົ້ນໄມ້ ຕົ້ນໄມ້ທີ່ຍັງຫຼວງຫຼາຍ ໄມ້ກິນໝາກໂດຍສະເພາະເນາະ ເພາະວ່າມັນເປັນດິນດຳນ້ຳຊຸ່ມ ດິນງາມ ດິນປຸກພຸຍ ປູກຫຍັງກະງາມທຸກຄົນໄດ໋ ປູກຫຍັງກະງາມໄດ໋ພີ່ນ້ອງໄດ໋. ແຕ່ວ່າເຮືອນຫຼັງນີ້ລະທີ່ນ້ອຍກວ່າໝູ່ທີ່ເຮົາມາເຫັນພີ່ນ້ອງເນາະ ໃນຊົນນະບົດແບບນີ້ແຫຼະ. ບໍ່ໄດ້ໄຟຟ້ານີ້ ບ້ານໃຊ້ໂຊລາເຊວເລັກນ້ອຍ ເຮືອນກະໂຮນີ້ເຂົາມຸງໄມ້ພີ່ນ້ອງ. ບ້ານສວນ ສະບາຍດີ. ເປັນອີ່ສັງນີ້ນະ ຕາບອດບໍ່? ໂອ້ ເປັນອະໄລ ເປັນມາແຕ່ເກີດບໍ່? ບໍ່ ໄດ້ລູກ ໄດ້ລູກແລ້ວ ໄດ້ລູກແລ້ວຕາບອດ. ຜູ້ນັ້ນໄດ້ສາເຫັນກ່ອນນະ ເປັນແມ່ ແມ່ ເປັນອັນນີ້. ເອີ ແຕ່ກີ້ນະເຄີຍເຫັນຮຸ່ງຢູ່ ເຫັນນະ ເຫັນແຕ່ເກົ່າ. ແຕ່ຜູ້ນີ້ນະບໍ່ເຫັນເລີຍ ບໍ່ເຫັນ. ອາໄສໄມ້ເທົ້ານີ້ງົມໄປ. ເອີ ອ້າວ ເຮັດແນວຈັກຈື່ຊະບາດນີ້. ເອີ ເອົາໄມ້ແກງໄປໃນນີ້. ບັດເກີໝູຊິຮູ້ວ່າໝູຕົວເອງ ໝູບໍ່ຕົວເອງ ເຫັນເກີໝູຈັ່ງໃດພີ່ນ້ອງ. ຈັບ ຮະ ຈັບນຳໝູມັນ. ເອີ ຮູ້ບໍ່ ລູບເອົາບໍ່? ເອີ ມັນລູບເອົາ. ອໍ ຢູ່ກັບໃຜນີ້ແມ່? ຮະ? ຢູ່ກັບໃຜ? ຢູ່ຜູ້ດຽວ. ຢູ່ຜູ້ດຽວ. ເອີ ເອົາ ຜູ້ຕາບອດເດ້ຊະ? ຢູ່ນຳເຮົາ ລູກເຮົາ. ເອີ ລູກເຈົ້າເລີຍ ຜູ້ທີ່ຢູ່ສອງຄົນນຳກັນນີ້ນະ. ສອງຄົນ. ລູກລາວຜູ້ໃດລູກເດ້ຊະ ລາວຜູ້ໃດລູກເດ້ ລູກລາວນະ? ລູກມາເສຍແລ້ວເດ້ ຕາຍແລ້ວ ເສຍແລ້ວ. ຜົວເດ້ຊະ? ຜົວກໍເອົາເມຍໃໝ່ແລ້ວ. ຜົວເອົາເມຍໃໝ່. ເອີ ບັດຕາບອດແລ້ວ ຜົວແລ້ວໄປເອົາເມຍໃໝ່. ຕາບອດແລ້ວຜົວປະ. ຜົວເປີດ ຜົວນາຍລູກເອີຍ. ຕາບອດແລ້ວຜົວປະເລີຍບັດນີ້. ເອີ ເຂົາເປີດນາຍ ເປີດນາຍແລ້ວ. ຊື່ນັ້ນເລີຍເຈົ້ານະ? ສາວແກ້ວ. ຊື່ແກ້ວ ສາວແກ້ວ. ເຈົ້າເດ້ແມ່ເຖົ້າ? ຂ້ອຍນີ້ສາວແພງ. ສາວແພງ ສາວແພງ ແມ່ແພງ. ເອີ ແມ່ແພງ ສາວແກ້ວ. ອັນແມ່ເຖົ້ານັ້ນບອດໝົດສອງເລີຍບໍ່? ບໍ່ ທາງນີ້ນະ. ເອີ ເອີ ເບື້ອງຊ້າຍຍັງຈະເຫັນໂມໂມຢູ່. ເອີ ເຫັນຢູ່. ອັນລູກສາວພຸ້ນເດ້? ຄັນໄປໃກ້ເລີຍ ບອດນີ້ບອດໝົດ. ບອດໝົດ ບອດໝົດເລີຍ. ບໍ່ເຫັນເລີຍ ລູກສາວນະເນາະ. ບໍ່ເຫັນ. ໄດ້ລູກແລ້ວບອດບໍ່? ແຕ່ກີ້ຍັງບໍ່ໄດ້ບອດບໍ່? ບໍ່ໄດ້ບອດເລີຍ. ບໍ່ໄດ້ບອດໄດ້ແຕ່ມື. ໄດ້ຈັກປີແລ້ວກະວ່າ? ໄດ້ລູກແລ້ວບອດເນາະ. 10 ປາຍປີພຸ້ນແຫຼະ. 10 ປາຍປີແລ້ວ. ໂອ້ ສະແດງທົນທຸກມານີ້ຫຼາຍຟ້າຫຼາຍປີແລ້ວ. ເຂົ້ານ້ຳຊຳປາເຮັດໃຫ້ເລີກກິນຊະ. ເອົາລູກຫຼານໃຫ້. ພີ່ນ້ອງແຖວນີ້ແຫຼະ ເຂົາເອົາມາໃຫ້. ຂາຍໄກ່ຂາຍໄປເລີຍແຫຼະ ຂໍເອົາ ຂໍເອົາ ນຳຫຼານ. ເອົາມາ ເປັດໄກ່ກະ ວ່າແຕ່ກະເຂົາອີ່ຕູຕົນສົງສານແລ້ວ ເຂົາຈົນເບິ່ງເຮີພຸ້ນແຫຼະ ແຖວໄກ່ນີ້ເນາະ. ໂອ້ຍ ແມ່ນີ້ແຫຼະເບິ່ງພາມພໍດີ. ພຸ້ນ ລູກຊາຍຈະເບິ່ງບໍ່ໄດ້ແລ້ວ ບອດຄັກເລີຍເນາະ. ເບິ່ງບໍ່ໄດ້ແລ້ວ. ອັນໄປຫັ້ນໄປນີ້ກໍໄດ້ອາໄສງົມເທົ່ານີ້ແຫຼະ. ງົມ ງົມເອົາ ເອົາໄມ້ແກງໄປ. ງົມໄປພີ່ນ້ອງ ຄົນທຸກແມ່ງ່າຍອ້າຍເອີຍ. ເຮັດຢູ່ກິນໄດ້ຈະເພີເຮັດເຮີ. ເອົາງົມໄປນັ້ນແຫຼະ ແມ່ນີ້ແຫຼະເຮັດເຮີ. ຊັ້ນແຫຼະກັນນີ້. ກັບແມ່ເນາະ. ແມ່ນະຍັງເຮັດຢູ່ແນ່. ໄດ້ ຂໍອະນຸຍາດ ໄດ້ຈັກປີແລ້ວເຈົ້ານີ້? ຈັກ ເຮົາມີຈື່ ມັນມີຈື່ ບໍ່ຈື່ແລ້ວເນາະ. ໂອ້ ພີ່ນ້ອງເອີຍ ເຄື່ອງມີຫຍັງກໍມີແຕ່ພີ່ນ້ອງແລະຊ່ອຍເນາະ. ລູກຫຼານໃຫ້ແລ້ວ ລູກຫຼານໃຫ້ ໄປເກາະຂອງບ້ານມັນນັ້ນແຫຼະ. ໂດຍ ໂດຍ ນີ້ແຫຼະພີ່ນ້ອງເອີຍ ມາເຫັນຄົນຕາບອດເນາະ 10 ປາຍປີແລ້ວທີ່ຜົວປະມາ ແຕ່ກີ້ກໍບໍ່ໄດ້ບອດເນາະ. ບໍ່ໄດ້ບອດແຕ່ມື້ເປັນສາວ. ນີ້ເຮືອນຫຼັງເລັກໆນ້ອຍໆ ພີ່ນ້ອງ ຍ້ອນວ່າຊາວບ້ານນີ້ຕົນສົງສານນະພີ່ນ້ອງ. ເຂົາກໍໂຮມແຮງໂຮມໃຈຕັດໄມ້ມາເຮັດໃຫ້ສອງເຖົ້ານີ້ເນາະ ສອງແມ່ລູກນີ້ ເພາະວ່າຕາບອດໝົດສອງແມ່ນະ ແຕ່ກ່ອນກໍບໍ່ເຄີຍບອດ ອັນນີ້ມາບອດເນາະ 3-4 ປີມານີ້ ອັນນີ້ຍັງແຕ່ຕາເບິ່ງຊາຍຍັງເຫັນມົວໆ ສ່ວນລູກຫັ້ນບອດສະໜິດເລີຍພີ່ນ້ອງ ແຕ່ຂ້າໄດ້ລູກ ຜົວກໍປະຕັ້ງແຕ່ຕາບອດນີ້ເນາະ. ມາເຫັນກໍເປັນ ໂອ້ ເປັນຕາອີ່ຕົນນະພີ່ນ້ອງ ຈັກຊິເຮັດແນວໃດເນາະ. ຫ້ອງນ້ຳຫ້ອງໃນກໍບໍ່ມີ ໄຟຟ້າກໍບໍ່ມີ ຖ້າໄດ້ດອກໄຟໂຊລາເຊວມາໄຕ້ໃຫ້ເຂົາເຈົ້າອາດຈະດີ ກໍຄືເກົ່າພີ່ນ້ອງ ມັນບໍ່ເຫັນຮຸ່ງເນາະ ມັນບໍ່ເຫັນຮຸ່ງພີ່ນ້ອງເອີຍ. ເປັດໄກ່ສີ່ຫ້າໂຕນີ້ພີ່ນ້ອງ ໝູໂຕໜຶ່ງ ພໍໄດ້ເປັນຄວາມຫວັງ ພໍໄດ້ເປັນຊີ້ທິດແນວທາງໃຫ້ກຳລັງໃຈ ໄດ້ສູ້ຕໍ່ນະ. ນີ້ຊາວກໍຍັງບໍ່ມີໃນນີ້ ກໍມັນບໍ່ມີຜູ້ເຮັດນີ້ພີ່ນ້ອງ ຊາວອ້ອມຊານນີ້ໜ້າຈະຕົກເດ້. ຖ້ານັ້ນເນາະ ມັນບໍ່ເຫັນຮຸ່ງເດ້ພີ່ນ້ອງ ມັນບໍ່ມີຊາວນີ້ ແລະມຸ້ງນີ້ກໍຈະຊ້ອນອັນໄມ້ແປ້ນແລ້ວໄດ໋ນີ້ພີ່ນ້ອງ ແຕ່ເກົ່າມັນໂຫ່ແຮງເດ້ ເຂົາເຈົ້າກໍຊ້ອນໄມ້ແປ້ນແລ້ວໄດ໋ພີ່ນ້ອງເອີຍ. ນີ້ແຫຼະເນາະ ທຸກເທົ່າໃດແຮ່ງຊ້ຳບຳ ພໍແຕ່ແນວກິດ ໝົດຫົນທາງນະ ເຂົາເຈົ້າກໍໄດ້ ແຕ່ວ່າໄດ້ຢູ່ຕໍ່ໄປແຫຼະພີ່ນ້ອງ ຄົນເຮົາເນາະ ໃຜຊິເຮັດມັນເປັນ ໃຜຊິເຮັດມັນເກີດນະ ມັນກໍເກີດຂຶ້ນມາ. ຕຽງນີ້ໃຜເຮັດເຮີນີ້ນະ ຊາວບ້ານບໍ່? ຊາວບ້ານ. ຊາວບ້ານເຮັດເຮີ ພໍໄດ້ທີ່ເພິ່ງເນາະ. ເຂົາເຮັດເຮີແຫຼະນັ່ງ. ບ້ານນອກບັດເຂົາມາຫັ້ນຢູ່ນີ້ແຫຼະ ເຂົານັ່ງຢູ່ຫັ້ນ. ເຂົາເຮັດເຮີ ຄັນໃດກໍເຂົາເຮັດເຮີ ເລື່ອງເຂົາເຮັດ. ອັນນີ້ເນາະ ໄມ້ເຖົ້າເນາະ ສອງອັນນີ້ເນາະ. ໄມ້ເຖົ້ານັ້ນນະ. ໂອ້ຍ ພີ່ນ້ອງເອີຍ ຈົນຈື່ພຸ້ນແຫຼະ ບ່ອນໄວ້ໄມ້ເຖົ້ານີ້ງົມເອົາເລີຍເນາະ. ຕ້ອງຈື່ເດ້ເນາະ ຄັນມີຈື່ມີໄດ້ເນາະ. ຄັນມີຈື່ມີໄດ້ມັນເປັນໄປ. ນີ້ແຫຼະພີ່ນ້ອງ ເພິ່ນເລີຍໃຈບຸນເນາະ ຢາກຊ່ວຍເຫຼືອ ຢູ່ບ້ານທ່າໂພເດີພີ່ນ້ອງ ຫຼືວ່າຢູທູບເບີໄດ້ເຫັນເນາະ ກໍມາຊ່ອຍເຂົາເຈົ້າແດ່ພີ່ນ້ອງ ຄືເຫັນນັ້ນແຫຼະ. ເຮັດບັດນີ້ແຫຼະ ມັນບໍ່ຈັກແນວໄປເດ້ເນາະ. ຄັນຕາບອດທຸກໄດ້ ຄັນວ່າເຮັດນ້ຳໃຈເອົາ ບໍ່ຈັກແນວເຮັດເນາະ. ແມ່ເຖົ້າເອີຍ ໃຫ້ກຳລັງໃຈເດີ. ເອົາຈະທຸກ ອັນນີ້ຊິເຫັນບໍ່ນະ ເດີນີ້ ທາງໜ້ານີ້ ຂະໜົມນີ້ເຫັນບໍ່? ເອົາຈະທຸກແຫຼະ. ລາວບໍ່ຮູ້ຊ້ຳເນາະ. ເດໆ ຈະທຸກ ບໍ່ມີຫຍັງໃຫ້ ຂະໜົມພຸ້ນລະກ່ອນເດີ ໃຫ້ກຳລັງໃຈເດີ. ຈະທຸກ ບັງເອີນມາຊື້ຢາເດັກນ້ອຍໄປເລື້ອຍໆ ຫາກະບາງເທື່ອກະເຂົາແກ້ເຄື່ອງກໍບໍ່ໄດ້ຖ່າຍເລີຍ ໃຫ້ນັ້ນລະ. ບໍ່ມີຫຍັງໃຫ້ ທຶນຮອນທ່າແຮງກໍບໍ່ຫຼາຍ ເຮົາກະ ໂອ້ ເດີ ໃຫ້ກຳລັງໃຈສູ້ຕໍ່ໄປ. ເຮັດຈັ່ງໃດຊະ ບໍ່ຕ້ອງໄຫ້ເດ້ ຊິໄຫ້ ເອົາແລ້ວ ເພິ່ນໄຫ້ ບັດນີ້ໃຫ້ຂະໜົມກ້ອນດຽວນີ້ພີ່ນ້ອງ ຊຶ້ງໃຈເລີຍນະ ໄຫ້ເລີຍ ບໍ່ຕ້ອງໄຫ້ນະ ຊິໄຫ້ນັ້ນ ໂອ້ ນັ້ນເລີຍ ນັ້ນໄຫ້ ໂອ້ ຕາຍ ຈັກຊິເຮັດແນວໃດ ອີ່ຕົນສົງສານພີ່ນ້ອງ. ທຸກເດ້ ຊຶ້ງໃຈແຮງບໍ່ ຂະໜົມກ້ອນດຽວໜຶ່ງເຮົານະ ຮະ? ມັນຕື່ນຕຳໃຈເນາະ ຕື່ນຕຳໃຈເນາະ. ບໍ່ເຄີຍມີໃຜເຂົ້າມາສຳຜັດ ບໍ່ເຄີຍມີໃຜມາຖ່າຍເລີຍບໍ່ນີ້? ບໍ່ ສາວແກ້ວບໍ່ມີເນາະ. ຈົນບໍ່ຮູ້ວ່າອາຍຸຕົວເອງຈັກປີແລ້ວນະພີ່ນ້ອງນະ. ບໍ່ ບໍ່ຈັກໄດ້ລູກ ຈື່ເລີຍເນາະ. ເຄີຍສ້າງຄອບຄົວມາແລ້ວພັດ ອັນ ແມ່ກໍໄຫ້ນຳແຫຼະ. ເອົ້າ ໄຫ້ນຳແຫຼະບາດນີ້ກະ ເຄີຍສ້າງຄອບຄົວມາພັດພໍດີ ເຮົາກໍນ້ຳຕາອອກໂລດ. ພັດພໍດີນັ້ນຊິເນາະ. ປະຮ້າງສ້າງໜີກັນຊະ ຍ້ອນວ່າລາວເປັນອັນນີ້ນະບໍ່ ຫຍັງປະນະ? ເປັນນີ້ແຫຼະ ແຕ່ເກົ່າກໍຮັກແພງດຽວຢູ່ເນາະ ແຕ່ເກົ່າເນາະ. ລູກຜູ້ເຂົາຮັກ ຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊໃຫ້ກຳລັງໃຈ ນີ້ແຫຼະຄົນພິການຕາພີ່ນ້ອງ ຕາບໍ່ເຫັນຮຸ່ງນີ້ແຫຼະເນາະ. ແຕ່ວ່າຮ່າງກາຍຍັງຄົບເນາະ. ຕາບໍ່ເຫັນຮຸ່ງພີ່ນ້ອງ ເຂົາຕາແລ້ວຊື່ເນາະ. ຊື່ແກ້ວເນາະ ນາງແກ້ວເນາະ. ອາຍຸນີ້ຊິປະມານເທົ່າໃດ 30 ບໍ່ 30 ປາຍບໍ່? ປະມານນັ້ນເນາະ. ຈັກແລ້ວ ບໍ່ຮູ້ຈັກ. ຢ້ານປະມານນັ້ນແຫຼະເນາະ. ປະມານນັ້ນເນາະ. ປະມານນັ້ນແຫຼະ 30 30 ປາຍ ຫຼື 40 ສູງໆ ກະ ບໍ່ມີຮອດ ບໍ່ຮອດເນາະ 30 30 ເນາະ 30 ປາຍນະພີ່ນ້ອງ. ຄືວ່າຢູ່ ຊ່ຳມີໄດ້ທົກແລ້ວນີ້ ມັນບັດລົງແຮງເນາະ ສີໜ້າສີຕາ. ຄັນຝົນມາແລ້ວ ລົມແລ້ວລົງ ຢູ່ໄປ ລົງແຕ່ເຮືອນນະບໍ່? ຢ້ານ ລົງກໍຊິໄປຢູ່ໃນຊີເລີນີ້. ພຸ້ນ ພຸ້ນ ເຮືອນເຂົາພຸ້ນແຫຼະ. ຈື່ເນາະ ທາງໄປກໍເນາະ. ໄປນຳແມ່ນະ. ບ້ານທ່າໂພ ເມືອງໄຊບົວທອງເດີພີ່ນ້ອງເດີ ຜູ້ໃດຢາກຊ່ວຍເຫຼືອລາວເນາະ. ໄປນຳແມ່ເນາະ ແມ່ ທຸກຍາກ ຫ້ອງນ້ຳກໍບໍ່ມີ ບາດນີ້ຊິໄປ ບາດນີ້ໄຟຟ້າກໍບໍ່ໄດ້ເນາະ ໄຟໂຊລາເຊວກໍບໍ່ໄດ້ນະ. ຄັນແມ່ມີຢູ່ ຄັນແມ່ມີຢູ່ແຫຼະ ເຮືອນໂຮແຫຼະ ສັງກະສີນີ້ນະ ຊາວບ້ານເກັບເງິນກັນຊື້ເຮີບໍ່ນີ້ນະ ເຂົາມຸງເຮີບໍ່? ມຸງເຮີນະ ມຸງເຮີ ເຂົາຊ່ວຍເຮີ. ເຂົາຊ່ວຍເນາະ ເຂົາຊ່ວຍເຮີເນາະ ເກັບຜູ້ຫ້າຜູ້ສິບພຸ້ນແຫຼະເນາະ ອີ່ຕົນກໍໄດ້ແລ້ວ ເຮັດໄດ້ແຕ່ບ້ານດຽວ. ມັນໂຮແລ້ວເຂົາຄິດໄດ້ດູ. ລູກຫຼານເຮັດໃຫ້ ຊາວບ້ານນີ້ກໍຍັງເບິ່ງແຍງເນາະ ຍັງເບິ່ງແຍງຢູ່. ໄປທຸກ ຊ່ອຍໄດ້ຊ່ຳທີ່ເຂົາຊ່ອຍນັ້ນແຫຼະເນາະ. ເຂົາກໍ ຫຍິບສະຫວິງກໍຫຍິບມາແຍງແລ້ວ ສະຫວິງກໍເນາະ ໄປຊ້ອນບໍ່ໄດ້ເນາະ. ຕາບອດບໍ່ໄດ້ ໄດ້ແຕ່ງົມເອົາ. ຢ້ານວ່າລູກຫຼານຂໍແຫຼະ. ເຂົາໄປຊ້ອນແຫຼະ ປັນກັນ ເອົາມາເຮີ. ຫຍິບເວັນ ເຮີກະປູ ກະປູກໍກິນກະປູ. ບໍ່ມີກໍອົດແລ້ວບັດນີ້ເນາະ. ມື້ແລງນີ້ກິນບໍ່ ເລີ່ມແລງນີ້ ບໍ່ໄດ້ ບໍ່ໄດ້ກິນ ມີໄດ້ເລີຍ. ຈ້ຳແຈ່ວ ພີ່ນ້ອງ ຈ້ຳແຈ່ວ. ມື້ເລີ່ມມີໄດ້ກໍກິນເຂົ້າຈ້ຳແຈ່ວດີດອກ. ໂອ້ ເຂົ້າຈ້ຳແຈ່ວ. ຄັນວານນີ້ເຊາະ ກິນກົບວານນີ້. ຜິດກັບເຂົາເຮີ ເຂົາເຮີບໍ່ ເນາະ ກົບກັນເນາະ. ກົບ ກັນຊາວບ້ານ. ໃນເລື່ອງກໍສູ້ຕໍ່ໄປເດີ. ຈະສູ້ໄປ ໃຫ້ກຳລັງໃຈເດີ ນາຊິມາແວ່ມາຢາມໃໝ່ ໃຜເຫັນກໍກົດໄລກົດແຊ ພີ່ນ້ອງເອີຍ ນີ້ແຫຼະເນາະ ໃຫ້ກຳລັງໃຈເຂົາເຈົ້ານະ. ເຮົາກໍມາຖ່າຍທຳວິຖີຊີວິດຢູ່ໃນພາຍໃນບ້ານ ບັງເອີນມາເຫັນແບບນີ້ປະສົບ ກໍຈັກຊິເຮັດຈັ່ງໃດເນາະ. ເຮືອນນີ້ກໍບໍ່ໄດ້ໃຫຍ່ປານໃດ ທີ່ວ່າເປັນເສົານັ້ນນະ. ນ້ຳປະປານີ້ເຂົາບໍ່ໄດ້ເກັບບໍ່? ບໍ່ ເຂົາອາໃຫ້ເລີຍເນາະ ມັນເປັນອັນນີ້ເນາະ ເປັນການຊ່ວຍເຫຼືອເລີຍ. ເຂົາເກັບໄວ້ມື້ໃດ ໂອ້ ເອົາເງິນມາແຕ່ໃສ ຊິເອົາເງິນມາແຕ່ໃສເນາະ. ໂອ້ຍ ບໍ່ໄດ້ຊູໃຊ້ບໍ່ໄດ້ແລ້ວເນາະ ສອງຄົນຈັກເຫິງບໍ່ໄດ້ ຊິໄດ້ກິນແນວກິນກັບເຂົ້າກໍຍັງບໍ່ມີ ພີ່ນ້ອງເອີຍ. ວ່ານັ້ນຊັ້ນຊະ ຄວາມລຳບາກເນາະ ເຂົ້ານ້ຳຊຳປາກໍຍາດຕິພີ່ນ້ອງປັນເຮີນະ. ເຮືອນຫຼັງນ້ອຍໆ ເຮືອນນີ້ຊິບໍ່ສຳຄັນເນາະພີ່ນ້ອງເອີຍ ແຕ່ວ່າເລື່ອງແນວຢູ່ແນວກິນນີ້ແຫຼະ ມັນບໍ່ຈັກແນວຊິກິນ ມັນບໍ່ມີຊັ້ນນະ. ນີ້ທຸກຄົນເນາະ ບາງບ້ານບາງເຮືອນກະ ຖ້າໃຜບໍ່ຢູ່ເຮືອນເດ້ຍາມນີ້ ເຂົາກະເຊືອກກະແຈເຮືອນໄວ້ ງະຄັນໄດນີ້ແບບນີ້ແຫຼະພີ່ນ້ອງ. ກາງເວັນຢືນກາງຄືນນອນ ບາງເທື່ອກະສັ່ນແບບນີ້ເດ້. ໄດ້ທຸກຄົນເນາະ. ໄດ້ ໂອ້ ບັນຍາກາດຍາມແລງໆ ພີ່ນ້ອງເອີຍ ທີ່ໝູ່ບ້ານຊົນນະບົດເນາະ ບໍ່ວ່າຊິຢູ່ທັງພາຍໃນ ແລະ ຕ່າງປະເທດ ເຮົາກໍໄດ້ພາພີ່ນ້ອງມາທ່ຽວມາຊົມ ເຖິງຈະຢູ່ບ່ອນອື່ນບ່ອນໄກ ເຂົ້າມາຕິດຕາມຮັບຊົມບ່າວວົງຄົນໄທບ້ານໄດ້ນະ. ນີ້ແຫຼະ ໂຊນເຂົາເຈົ້າພີ່ນ້ອງ ໂຊນຜັກມີຊີຊອມ ມີແມງຜັກຂົມບິນແຊວໆຢູ່ໄດ໋ພີ່ນ້ອງເອີຍ. ບໍ່ຈັກໝາກເຂືອ ຜັກອີ່ຕູ່ ໝາກຂິດ ຜັກຊໍ ຜັກເຊນ ອີ່ຫຍັງຕ່າງໆເນາະ ໝາກເອາະ ໝາກອຶ ເຂົາປູກໄວ້ກິນພີ່ນ້ອງເອີຍ. ນີ້ ຄວາມເປັນປະຖົມປະຖານບູຮານນີ້ ມີແມງຜັກຂົມນີ້ແຊວໆຢູ່ພີ່ນ້ອງ. ໃຜເຄີຍເຫັນແດ່? ບ້ານເລີເຄີຍເຫັນແມງຜັກຂົມນີ້? ຍາມນີ້ມີແຫຼະ ຍາມໄຮ່ຍາມນານີ້ພີ່ນ້ອງເອີຍເນາະ. ໝູ່ບ້ານທີ່ຕິດກັບແມ່ນ້ຳເຊນ້ອຍ ພີ່ນ້ອງເນາະ ເຂົາຈັກເຂົາເຮັດພີເລີນະ ແຊວຢູ່. ໂອ້ ຕົ້ນພ້າວດຶກດຳບັນເກົ່າແກ່. ຈັກເຂົາພາກັນຊຸມນຸມຫຍັງພີ່ນ້ອງ. ພາກັນເຮັດພີເລີນີ້ ວ່າແອນດຽວ ວ່າໄດ້ແນວຢູ່ແນວກິນ. ຢູ່ນີ້ບໍ່? ໂອ້ໂຫ ເສຍໃຈນຳ. ເຮົາກໍບໍ່ຮູ້ ກໍເລີຍບໍ່ໄດ້ມາ ບໍ່ຮູ້ຈັກ. ເອົາແນວຮູ້ຈັກ ໂອ້ຍເນາະ ເສຍໃຈນຳ ເຮັດແນວໃດກະ ປ່າຊ້າໄປທາງໃດຊະ ພະເຊພຸ້ນບໍ່? ປ່າຊ້າ ຂຶ້ນເທິງພຸ້ນ ໃຄແດ່ ກະດຽວຂ້າມເຊ ເສຍຫຍ້າເລີຍ ແຮ່ງຫຍ້າເນາະ. ມາແຕ່ໃສນີ້? ມາແຕ່ຈຸດຊຸມ. ມາຜູ້ດຽວ? ມາກັບທີມງານ. ກຳລັງເມື່ອຍໆເນາະ. ໂອ້ ພີ່ນ້ອງ ອັນນີ້ແຫຼະບັນຍາກາດເນາະ. ນີ້ເລີ ນີ້ເຂົາເຮັດຫຍັງນີ້ພີ່ນ້ອງ? ໂອ້ ຊິສານຫຍັງນີ້ນະ? ສານກະຍັງ. ໂອ້ ແຊ່ໄວ້ຢ່າງດີ. ໂອ້ ລະແຊ່ນ້ຳໄວ້ພີ່ນ້ອງ ຄັນບໍ່ແຊ່ນ້ຳແລ້ວມັນສານຍາກບໍ່? ມັນແຂງ. ຜູ້ລາວກິນເຂົ້າ ຜູ້ເຖົ້າຢູ່ໃນພຸ້ນ ສານຢູ່ພີ່ນ້ອງເອີຍ. ຂ້າງນີ້ເປັນປ່າໄມ້ງິ້ວ ຫຼາຍໆໄດ໋ພີ່ນ້ອງເອີຍເນາະ. ນີ້ແຫຼະບັນຍາກາດໃນຊົນນະບົດ ເຮົາໄດ້ມາສຳຜັດກັບວິຖີຊີວິດເຂົາເຈົ້າ ນັ້ນຄືລ້ຽງສັດສາວັດສິ່ງເນາະ ລ້ຽງງົວລ້ຽງຄວາຍ. ຈັກໜ້ອຍຍາມແລ້ງໆ ເຂົາເຈົ້າຈະເອົາມາຜູກແຖວນີ້ແຫຼະພີ່ນ້ອງ ຄວາຍນີ້ເຕັມຢູ່ນີ້ແຫຼະພີ່ນ້ອງເອີຍ. ແມບນ້ຳພ້ອມ ມາກ່ອນນະຝົນຕົກຮ່ຳ ທາງກໍຍັງຍາກ ມື້ນີ້ກໍຍັງຍາກຢູ່ພີ່ນ້ອງເອີຍ. ໂຕນນ້ຳທ່ານໆມາຢູ່ນະ. ນີ້ແຫຼະບັນຍາກາດເນາະ. ໄກ່ຫຍາບໆຢູ່ພີ່ນ້ອງເອີຍ. ເຮັດພີເລີຕິງຕັງຕັງ ດັງໄຟໜຶ້ງເຂົ້າບໍ່? ເຮັດດາມພ້າ ດາມພ້າ ເຮັດດາມພ້າ. ໂອ້ຍ ດາມພ້າຫັກເນາະ. ດາມພ້າຫັກ. ໂອ້ ພີ່ນ້ອງ ບ້ານສວນ. ບ້ານສວນນັ້ນນີ້. ເຈົ້າເປັນແມ່ເຖົ້າແລ້ວບໍ່? ແມ່ເຖົ້ານາງດອນບໍ່? ອັນນີ້ລູກ ແມ່ຕູ້ແມ່ເຖົ້າເນາະ. ສະບາຍດີແມ່ເດີ ຢູ່ດີມີແຮງ. ບໍ່ຢູ່ດີແລ້ວ ຂັດຫົວເຂົ່າ ຂັດຫົວເຂົ່າ ຂັດຫົວເຮົາຍັງບໍ່ດີຢູ່. ຍັງ. ໃຊ່ວ່າໄປເປົ່າ ເປົ່າເພີ້ນເລີຍ ໄປເປົ່າເລີຍ ເປົ່າ ລູກກໍ ບໍ່ເຊື່ອ ບໍ່ດີ. ຢາມາໃຫ້ແດ່ແມ່. ໂຍ ບໍ່ຮູ້ເນາະ. ຂັດຫົວເຂົ່ານີ້. ຢາໂນບ ຢາເຜີນະ. ສະບາຍດີຜູ້ສາວ. ສະບາຍດີ. ມາໄດ້ເຊີບັງເລີຍນະ. ຟັງຕູ້ ຟັງຕູ້. ໂອ້ ໄດ້ສັນຍານ ໄດ້ໜຶ້ງເຂົ້າໜຶ້ງນ້ຳລະ. ຍັງ ຍັງບໍ່ທັນໜຶ້ງ ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ຫາມາໄດ້ເຊີໜໍ່ໄມ້ນະ. ດຽວໄປຫາ ໄປຫາຢູ່ເຊີວ່າ ຢູ່ແຕ່ໜ້າ ແຕ່ໜ້າພຸ້ນ. ໜໍ່ໄມ້ກະຊະບໍ່ ໜໍ່ໄມ້ໄຜ່? ໜໍ່ໄມ້ກະຊະ ໜໍ່ໄມ້ກະຊະ. ເຈົ້າບໍ່ໄດ້ໄປນຳລາວບໍ່? ມື້ນີ້ພັກຜ່ອນມື້ນີ້ນະ. ພັກຜ່ອນ ຂ້ອຍມື້ນີ້ພັກຜ່ອນ. ໄມ້ກະຊະເຂວນັ້ນນະ. ເມື່ອຍນຳອັນນັ້ນນະ ຍາດພີ່ນ້ອງເສຍນະບໍ່? ໂຍ ບໍ່ຮູ້ຈັກ ນີ້ກະບໍ່ໄດ້ມາເດ້ ຫາກເງິນກິນທານນຳລາວ. ເມື່ອວານນີ້ເຂົາເອົາໄປຖິ້ມ. ວານນີ້ບໍ່? ເລີກໄດ້ແຮງເລີຍຕິບາດນີ້. ໄດ້ແຮງແລ້ວ ມື້ນີ້ນອນໝົດມື້ລະ. ນອນໝົດມື້ ເພຍແຮງເລີຍເນາະ. ບໍ່ໄດ້ນອນຕັ້ງສອງສາມມື້ພຸ້ນເລີຍເນາະ. ໂອ້ ເພຍທັງຢ້ານ ຈົນເມື່ອຄືນນີ້ຢ້ານ ຢ້ານ. ໂອ້ຍ ແນວນັ້ນກໍເປັນຢ້ານຊ້າງ ລົ້ມຫາຍຕາຍຈາກ ມັນກໍປາສະຈາກບໍ່ໄດ້ ແລ້ວໃຜຊິເຈີມັນເປັນເນາະ. ມັນເກີດແລ້ວເຮັດໄດ້ຊະ ທຳໃຈແລ້ວຄືວ່າແຫຼະ. ເຫັນເຕັມຫູເຕັມຕາ ຢ້ານເນາະ. ເມື່ອຄືນນີ້ນອນບໍ່ຫຼັບເລີຍ. ແຖວນີ້ນີ້ມີຢາຄູມາສູບອີ່ຫຍັງຂ້າງໃນບໍ່? ບໍ່ມີນະ. ບໍ່ມີ ວັດວາອາຮາມກໍບໍ່ມີເນາະ. ມີໄດ້ວັດນະ. ເຮັດເລີຍຊະ ມີແຕ່ນ້ອງຕ້ອງແຕະແລ້ວກໍເອົາໄປບໍ່ ຫຼືວ່າປະໄວ້ຈົນຮອດບ່າຍໂມງ? ເອົາໄປຮອດບ່າຍໂມງແລ້ວກໍເອົາໄປ. ບໍ່ໄດ້ທຳພິທີອີ່ຫຍັງເລີຍ. ໂອ້ຍ ມາບໍ່ທັນເນາະ ຄັນມາທັນມາຖ່າຍຄລິບນຳພຸ້ນແຫຼະ. ຢ້ານແລ້ວເນາະ ແມ່ນຜູ້ເຖົ້າຕາຍ ຜູ້ບ່າວ. ຕ້ອງໄດ້ຊື້ ວ່າຂໍອະນຸຍາດຊື້ໂລງສົບມາແຕ່ເມືອງພຸ້ນບໍ່? ເຂົາ ເມື່ອວານນີ້ເຂົາບໍ່ໄດ້ ແບບຄອບຄົວເຂົາທຸກຍາກແດ່. ຄອບຄົວເຂົາທຸກຍາກ ຫໍ່ເລີຍ. ຫໍ່ເລີຍ. ໂອ້ ເອົາໄມ່ໄດ້ ໜ້າເສຍດາຍເນາະ. ເອົາໄມ່ໄດ້ແລ້ວກໍ ເອົາ ໃຊ່ວ່າພັກຜ່ອນໄປຊັກເຄື່ອງໝົດມື້ບໍ່ນີ້ນະ ເຕັມສະຫຼານນີ້ນະ. ມີພັກຜ່ອນແລ້ວກໍຊັກເຄື່ອງ ຊັກເຄື່ອງ ຊັກເຄື່ອງແລ້ວ ແລ້ວກໍນອນ. ໃນນັ້ນ ຜູ້ໃດລູກຊາຍເຈົ້ານະ ສອງຄົນນະ ຜູ້ຫຼໍ່ໆນັ້ນບໍ່? ຜູ້ຂີ້ຮ້າຍນັ້ນແມ່ນຫຼໍ່ເລີຍ. ບໍ່ ຜູ້ຂີ້ຮ້າຍ ເລີຍ. ຜູ້ໃດນີ້ ສອງຄົນນີ້ ເບື້ອງຊ້າຍເບື້ອງຂວານີ້? ຜູ້ນີ້ບໍ່? ແມ່ເບື້ອງຊ້າຍ. ສະບາຍດີລະ ສະບາຍດີ. ຈະໄດ້ບໍ່ພໍ່ນະ ຈະໄດ້ບໍ່? ຮະ ໂອ້ຍ ແລ້ວພີ່ນ້ອງ ທ່ານຢາກໄດ້ເນາະ. ນັ້ນແຫຼະພີ່ນ້ອງ ໂອ້ ໂຫ ຮືອນລາວນີ້ຍັງໃຊ້ກະບຸງຢູ່ເດ້ທຸກຄົນນີ້ ຄາວແຕ່ກີ້ບໍ່ມີກະບຸງໃຊ້ເນາະນີ້ເນາະ. 10,000 ແລ້ວນີ້ທຸກຄົນ ຜ່ອງແຫຼະ ແຕ່ກີ້ບໍ່ມີໂລ່ ບໍ່ມີສິ່ງຕິດເຂົ້າເນາະນີ້ ໃຊ້ຖັກດ້ວຍຫວາຍເດ້ນີ້ພີ່ນ້ອງ ຫວາຍນີ້ ອັນນີ້ກໍແຕ່ເກົ່າຫວາຍນີ້ ອັນນີ້ມັນຫາດແລ້ວ ເຂົາກໍຊື້ ດັດແກ້ນຳພີ່ນ້ອງ ມີແຕ່ເຄື່ອງໃຊ້ທັງໝົດເດ້ອັນນີ້ນະພີ່ນ້ອງເອີຍ. ໂອ້ ພື້ນລາວກໍຈັກຜູ້ເລີຫາ ຊຸມເຈົ້ານີ້ບໍ່ຫາພື້ນນີ້ສາວດອນ? ຮະ ຊຸມເຈົ້ານະ? ໂອ້ ຫຼາຍອີ່ຫຼີເນາະ ໄດ້ຫຼາຍອີ່ຫຼີທຸກຄົນເອີຍ ພື້ນນະ ເລິກ ແຖວນີ້ຄືຊິບໍ່ອຶດໄມ້ເນາະ. ໂອ້ ກະດົງ ປ້ອ ພີ່ນ້ອງ ແມ່ນຫຍັງນີ້ ລົດລູກຊາຍເຈົ້າບໍ່ນີ້ນະ? ຮາ ລົດລູກຊາຍລາວພີ່ນ້ອງ ໄມ້ງິ້ວນີ້ ເຫັນວ່າໄມ້ງິ້ວຫຼາຍກັນເນາະ. ດຽວຂຶ້ນເບິ່ງກ່ອນ ລາວເອັດພີເລີ ລາວວ່າຕົ້ມໜໍ່ໄມ້ພີ່ນ້ອງເອີຍ. ອ້າວ ມືດແລ້ວ ຂຶ້ນມາທາງນີ້ນະພີ່ນ້ອງເອີຍ ຂໍອະໄພຫຼາຍໆເນາະ ມືດ. ອໍ ຢູ່ໃນເຮືອນໂຄນະ ບໍ່ຮ້ອນປະໂທບາດນີ້ນະ. ຊິໜຶ້ງເຂົ້າບໍ່ຜູ້ສາວມື້ນີ້ນະ? ເມື່ອຍເພຍມາໝົດມື້ເນາະ ນີ້ລະພີ່ນ້ອງ. ໂອ້ ໝໍ້ໜຶ້ງເຈົ້າແບບນີ້ເນາະ ແບບບໍ່ຢ້ານມັນໄໝ້ໂມ້ຍເນາະ. ໝໍ້ໜຶ້ງລຸ້ນແຕ່ເກົ່າໄດ້ນີ້ໄດ໋. ອັນນີ້ອັນໃດ? ຄືບໍ່ຢາກສະຫຼັງເຫັນເດ້ເນາະ ແຖວຕະຫຼາດເນາະ. ຂອງແຕ່ເກົ່າໄດ້ນີ້ນະ ຂອງແຕ່ເກົ່າແຕ່ກີ້ ລຸ້ນປູ່ຍ່າຕານາຍພຸ້ນ. ຂອງແຕ່ເກົ່າໄດ້ນີ້ນະ. ໜຶ້ງເຂົ້າແລ້ວພີ່ນ້ອງເອີຍ ບາດນີ້. ໂອ້ ພີ່ນ້ອງເອີຍເນາະ ມືດອີ່ຫຼີເຮືອນຄົວແລ້ວນະ ເຂົ້າໄປມືດຕຶບເລີຍພີ່ນ້ອງ. ມີຫຍັງອັນນີ້ນະ ໝໍ້ຫຍັງນະ? ໝໍ້ໜໍ່ໄມ້. ເອີ ເຈົ້າໄປຫານະ. ເອີ ໄປຫາ. ໂອ້ ພີ່ນ້ອງ ໜໍ່ໄມ້ບົງອາເອາະເລີຍບໍ່ນີ້ນະ? ເຮີນະ ມີມາໜໍ່ໄມ້ເພິ່ນເລີຍ ອັນແຄມເຊນະ. ໜໍ່ໄມ້ໂຮະບໍ່? ຢາກຂາຍໜໍ່ໄມ້ກະຊະ. ເຕັມໝໍ້ທຸກຄົນເລີຍ. ເປັນໂມຍ ບໍ່ແມ່ນໂມຍບູຮານເນາະ. ໂອ້ ພີ່ນ້ອງ ຈະອ່ອນແຕ່ສະບາຍນີ້ແຫຼະພີ່ນ້ອງ. ສະບາຍນຳເນາະ ແຕ່ວ່າເສຍເງິນ. ສະບາຍນຳແຕ່ເສຍເງິນໄດ໋. ແຕ່ກີ້ຫັ້ນເອົາມາໄດ້ເຊີເລີ ແຕ່ກີ້ນະ ໄປຫາບເອົາບໍ່? ຫາບຢູ່ເຊ ຫາບຢູ່ເຊພຸ້ນ. ທັງຊ້າງທັງຫຍັງມັນບໍ່ໄດ້ນຳບໍ່ນີ້ ບ້ານເຮົານີ້? ໄດ້ຢູ່ ແບບແຕ່ເກົ່າຫາກະໄດ້ນີ້ນະ ນຳຊ້າງຫາກເຂົາຫາກະທັງແຕ່ເກົ່ານະ. ໄດ້ຈັກປີແລ້ວນີ້? ຫາກະໄດ້ຕອນປີ 2022 ນີ້ແຫຼະ. 2022 ກໍຫຼາຍປີແລ້ວ. ກິນເຂົ້າໜຽວເນາະ ສຸດຍອດເນາະ. ເຂົ້າໜຽວເດ້ ບໍ່ໄດ້ກິນເຂົ້າເຈົ້າ. ກິນຈັກຄົນນີ້ນະ ໃນເຮືອນນະ? ຫົກຄົນ. ຫົກຄົນ. ແມ່ນ. ນີ້ແຫຼະວິຖີຊາວລາວພີ່ນ້ອງເອີຍ ໄປຫາໜໍ່ໄມ້ ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ແລ້ວໜ້າລະຂຶ້ນວຽງບໍ່ ຕາມແຜນນະ? ແລ້ວໜ້າລະວ່າຊິໄປເວະໃດ ໄປເຮັດວຽກແລ້ວພີ່ນ້ອງ ຈັກຊິໄດ້ເຫັນຫຼືບໍ່ນະ ວັນລະແລ້ວໜ້າ. ພີ່ນ້ອງທຸກຄົນເນາະ ຄືເຫັນນັ້ນແຫຼະ ສາວງາມບ້ານປ່າເນາະ ຂາດແຄນກະຫຼາຍອັນຫຼາຍຢ່າງ ນີ້ແຫຼະ ຈົນບໍ່ມີຜູ້ມາລົມບໍ່ແຕ່ລະມື້ນະ. ມີແຕ່ຜູ້ບ່າວມາເລີຍຢູ່ບ້ານນີ້ນະ. ບ້ານເພິ່ນບ້ານນ້ອຍແດ່ບັດນີ້ເນາະ. ບ້ານນ້ອຍ ບ້ານທຸກຍາກ ໄມ່ໄດ້ ບ້ານຊໍຫຼີກແດ່ ທາງມາກໍແມ່ນງ່າຍພີ່ນ້ອງ ຕ້ອງໄດ້ຜ່ານຕົມມາເດ້. ລົດໃຫຍ່ກໍບໍ່ຈະລົ້ມເດ້ ລົດໃຫຍ່ ລົດວີໂກ້ ລົດອັນນັ້ນນະ ຄ່ອຍມາໄດ້ຈັ່ງໃດນ້ອງຊາຍ. ລອດທາງຄືອ້າຍມານະ ປະມານວາປາຍ ປະມານ 2 ແມັດ 2 ແມັດປາຍນີ້ແຫຼະ. ບັດນີ້ຂີ້ຕົມອີກບັດນີ້ເນາະ ຄັນຝົນຕົກຫຼາຍຈັກໜ້ອຍນີ້ ຢ້ານມາບໍ່ໄດ້ພຸ້ນແຫຼະເນາະ. ມາບໍ່ໄດ້ ລົງເຊຫັ້ນແຫຼະ ລົງບໍ່ໄດ້ຮະ. ໂອ້ ມັນເປັນຂີ້ຕົມບໍ່ນະ? ເປັນຂີ້ຕົມທາງມື. ເຮັດໃຫ້ເລີຍຊະ ເອົາເຊາະມາດຶງຂຶ້ນບໍ່? ຄັນຍາມຝົນນະ ໄມ່ໄດ້ເພີ່ມມາດອກຢູ່ບ້ານນີ້ນະ. ບໍ່ໄດ້ເພີ່ມມາເລີຍ. ໂອ້ຍ ຄັນມາ ອັນນີ້ຝົນຍັງບໍ່ຕົກຫຼາຍຊິຈຶ່ງມາໄດ້ເນາະ ເນາະ ເນາະ ວ່າ ກຳລັງໜຶ້ງເຂົ້າບໍ່? ກຳລັງໜຶ້ງເຂົ້າ. ສາວ ສາວດອນນີ້ເນາະ ສາວງາມບ້ານປ່າກຳລັງໜຶ້ງເຂົ້າ ດຸແທ້ແລ້ວພີ່ນ້ອງເອີຍ. ຍ້ອງເອົາແລ້ວ ລາວ ທັງງາມທັງດຸເນາະ. ນີ້ແຫຼະບັນຍາກາດພີ່ນ້ອງໃນຊົນນະບົດເນາະ ໜຶ້ງເຂົ້າແລ້ວຄ່ຳໆໄປນີ້ເນາະຜູ້ສາວ. ມືດກໍມືດເລີຍ ບໍ່ໄດ້ໄຟເລີຍ. ມືດເດ້ພີ່ນ້ອງເອີຍ ມືດອີ່ຫຼີເນາະ. ໂອ້ ພີ່ຊ່າງອັນນັ້ນນະ ເອົາເຂົ້າດູ ເອົາເຂົ້າ ພີ່ຊ່າງອັນນັ້ນນະ. ຮະ? ໃນຄານະ ຜູ້ເລີຫານະ ປານະ ປາ ນ້ອງຊາຍໄດ້ມາ ໄປຫາ ນ້ອງຊາຍ ນ້ອງຊາຍໄປຫາ. ຊຸມເຈົ້າກໍເຄີຍໄປບໍ່? ລາວໄປດຳກາງຄືນເດ້. ລາວໄປຫາດຳກາງຄືນ ໃນເຊນ້ອຍນີ້ບໍ່? ແມ່ນ. ພໍໄດ້ກິນເນາະ. ພໍໄດ້ກິນຢູ່ ຄັນລາວໄປ. ຍັງເຮືອນເຈົ້າກໍມີບໍ່ນັ້ນນະ? ເຮັດແນວໃດນະ ເຈົ້າກໍເປັນບໍ່? ຂ້ອຍບໍ່ເປັນນະ ຂ້ອຍນະແມ່ຂ້ອຍ. ອີແມ່ເປັນນະ. ຫຼາ ອີເບະເປັນເນາະ. ຫຼາ ເຂົາເອີ້ນວ່າຫຼາເນາະ. ແມ່ນ. ໂອ້ ນີ້ດຳຜາບໍ່ພີ່ນ້ອງເອີຍ. ມັນຮ້ອນເນາະຢູ່ນີ້ນະ. ໂອ້ຍ ຢູ່ນີ້ນະ ສ່ຳເຮົາຕະອົບແຫຼະ. ຄັນຊິຂາວນະ ເຮົາອົບນີ້. ເຮົາບໍ່ອົບເນາະ ຊ້ອມຢູ່ກຳຢູ່ໄຟແຫຼະ. ແມ່ນ. ຊິເດີເອີຍ. ເອີຍນະ ໄປເອົາຄວາຍກິນນ້ຳ. ນີ້ແຫຼະ ປະຢູ່ນອກພີ້ຕິບເຂົ້າເນາະ. ແມ່ນ. ນີ້ດີເກືອບໝົດເນາະມື້ນີ້ເນາະ. ໄດ້ໄປເລີກິນຕອນທ່ຽງນະ? ກິນຕອນທ່ຽງນະ ແກງປາ. ແກງປາ. ແມ່ນ. ມື້ນີ້ໄປນາບໍ່ມື້ນີ້? ໄມ່ໄດ້ໄປນາ. ໄມ່ໄດ້ໄປ. ໄມ່ໄດ້ໄປ ໄມ່ໄດ້ນອນໝົດຄືນ. ຍາດມາເສຍເດ້. ຍາດເສຍ. ພີ່ນ້ອງເສຍ ແລ້ວກະໄປເຝົ້າເດ້ ກະໄມ່ໄດ້ນອນເລີຍ ມື້ນີ້ພັກຜ່ອນ. ມື້ນີ້ພັກຜ່ອນຢູ່ເຮືອນເນາະ. ວ່ານອກນະເນາະ ນອກໝົດມື້. ໂອ້ຍ ນີ້ແຫຼະພີ່ນ້ອງເອີຍ ໄມ່ໄດ້ນອນໝົດມື້. ຄົນບັດຄົນໜ້ອຍເນາະ ບ້ານມັນຫອມເນາະ. ບ້ານຫອມ ໄມ່ໄດ້ຄົນ. ຕ້ອງໄດ້ຊ່ອຍເຕັມທີ່ກັນແລ້ວວ່າເນາະ. ຖ້າຜູ້ໃດຍາດພີ່ນ້ອງເສຍ ຍັງຊ່ອຍວຽກຊ່ອຍງານຫຼາຍອັນຫຼາຍຢ່າງເນາະ. ແມ່ນ. ບ້ານເຮົານີ້ກໍມີຜູ້ບວດນຳບໍ່ ເວລາມີເຮືອນດີເຮືອນຫຍັງ? ມີໄດ້ ມີໄດ້ຜູ້ບວດໄດ໋. ຍາຄູ ຍາຄູກໍມາສົ່ງຢູ່ບໍ່? ມີໄດ້ ມີໄດ້ຍາເຄາະຍາຄູນະ. ມີແຕ່ວ່າອັນນັ້ນລະກະໄປເລີຍລະ. ຊາວບ້ານເຮົາໄປເອງເນາະ. ຮອດມື້ດີ ມື້ຈົບມື້ດີແລ້ວກໍໄປເລີຍ. ຮອດມື້ຈົບມື້ດີແລ້ວກໍໄປເລີຍ. ແລ້ວບັດນີ້ອັນ ຍາມໃດເຂົາໄປນະນະ ເຂົາລົງເຮືອນໄປ? ປະມານບ່າຍລະ ບ່າຍໂມງແລ້ວກໍ ບ່າຍໂມງຕອນທ່ຽງນີ້ບໍ່? ສະແດງວ່າຖືຮີດຄືດຽວເນາະກັບລາວເນາະ. ຖ້າວ່າບໍ່ມີຍາຄູຊື່ໆເນາະ. ຕ່າງແຕ່ໄມ່ໄດ້ຍາຄູເນາະ. ຕ່າງແຕ່ໄມ່ໄດ້ຍາຄູຊື່ໆ ຄືວ່າ. ໃຊ້ໝໍຜີບໍ່ ສູດນີ້? ໄມ່ສູດເລີຍ. ໄມ່ໄດ້ສູດ ໄມ່ໄດ້ຜະໂລໃດ. ໄມ່ສູດເລີຍ. ເອົາໄປເລີຍ. ເອົາໄປເລີຍ. ເມື່ອວານນັ້ນແບບຜູ້ບ່າວນັ້ນຕາຍເນາະ ອາຍຸປະມານ 26 ປີນີ້ແຫຼະ. ອໍ ຜູ້ບ່າວບໍ່? ເມື່ອວານ. ອໍ ຍັງໂສດອີກ? ຍັງໂສດ ໄມ່ໄດ້ເມຍຢູ່. ເປັນພະຍາດຜູ້ກ່ຽວບໍ່? ເປັນຫຍັງ? ລາວເຈັບທ້ອງ ລາວເຈັບທ້ອງໄດ້ສອງມື້ ມື້ທີສາມແລ້ວກໍໄປເລີຍ. ປະມານ 12 ໂມງກາງຄືນນັ້ນແຫຼະລາວຕາຍນະ. ອໍ. ກະເພາະລຳໄສ້ນັ້ນນະ. ໜ້າຈະ ຄິດວ່າ ໜ້າຈະເປັນກະເພາະ. ກະເພາະເດ້. ເຈັບທ້ອງ ອັນຕະລາຍແຖວບ້ານໄດ້ຂ້ອຍກະ ຄັນບໍ່ພາໄປໂຮງໝໍແມ່ນ ເຈັບທ້ອງ ອັນຕະລາຍ ຮະໆ ແລ້ວກະແບບ ກິນຫຍັງບໍ່ໄດ້ເນາະ ເມື່ອຍ ລົງທ້ອງ. ຫຼາຍກໍໃສ່ຕິ່ງ. ໜຶ່ງມາໄສ້ຕິ່ງກໍມີຊວນ ໄສ້ຕິ່ງແຕກ. ເຈັບ ລາວວ່າເຈັບ ເມື່ອວານນີ້ເຈັບຈົນ ໂອ້ ຢ້ານໄສ້ຕິ່ງເລີຍ ໄສ້ຕິ່ງແຕກ. ຕອນລາວເປັນທຳອິດນະ ເຈັບເອົາແທ້ເອົາມາ ເຈັບ. ພະຍາຍາມໄປໂຮງໝໍເດ້. ແບບມີຖ່າຍເລີຍໃດ໋. ເອີ ມີຖ່າຍເດ້. ແມ່ນແຫຼະ ໄສ້ຕິ່ງເລີຍນະ. ມີແຕ່ຍ່ຽວຊື່ໆ ແລ້ວກໍ ເຈັບ ເຈັບຢູ່ຫັ້ນ ເຈັບ ມີແບບເຈັບມີວາຍເລີຍເດ້ ເຂົາວ່າເຈັບ. ຄັນຍາມຝົນນີ້ຍາກເລີຍເນາະນ້ອງສາວ ໂຮງໝໍຢູ່ໄກເນາະ. ຄັນຍາມຝົນນີ້ຈະໄປໂຮງໝໍ. ເອີ ຍາກເລີຍ. ໂຄດຍາກເລີຍ. ພະນີ້ນີ້ບໍ່ມີແລ້ວບໍ່ທາງນີ້ນະ? ມີ ມີກະມັນໄກ. ໄກ ແຮ່ງໄກກວ່ານັ້ນນີ້ນະ ໄກກວ່າໄປທາງໄປຈຸດຊຸມນີ້. ແຮ່ງໄກພີ່ນ້ອງ. ໄກເນາະ ປະມານ 100 ປາຍພຸ້ນແຫຼະເນາະ 100 ປາຍກິໂລພຸ້ນແຫຼະ. ໄປນີ້ໄປຫາໄຊບົວທອງ. ແຕ່ວ່າທາງໄປຈຸດຊຸມນີ້ພັດມັນຄື ແຕ່ວ່າທາງຍາກເນາະ. ມັນຄື ແຕ່ວ່າຍາກຢູ່ເຊນີ້ແຫຼະ. ຍາກຢູ່ເຊນີ້. ອາໄສແຕ່ຊື້ລົດໄຖລົດໃຫຍ່ພັດໄປມີໄດ້ເນາະ. ລົດໃຫຍ່ພັດໄປໄມ່ໄດ້ ອາໄສຊື້ລົດໄຖ. ລົດໄຖກວ່າຈະຮອດ ໂອ້ຍ ທຸກຄົນເອີຍ ທາງກໍວ່າຍາກ ບັດຄົນເຈັບຄົນໂຊໄປອີກເນາະ. ບັດຍາມຝົນຕ້ອງໄດ້ຫາມກັນຂຶ້ນເລີຍຫັ້ນເນາະ. ລົດ ເຊີແລ້ວກໍຫາມຂຶ້ນ. ເອີ ບັດລົດເດ້ບັດນີ້ນະ. ເຮີ ອັນເຂົາເຮັດເຮີໃຫຍ່ຢູ່ເຊ ຈຸອ້າຍມີເຫັນບໍ່? ເຮັດບັກນະ ເຫັນ ໝົດແລ້ວວານຊືນນີ້. ເຂົາລົງລ່ອງເລີຍບໍ່? ເອີ ນັ້ນແຫຼະ. ເຂົາບໍ່ໄດ້ມັດກະຕຸກ ໄດ້ເຊີແຕ່ລົດຈັກໄດ້ ລົດໄຖເຊີໄມ່ໄດ້. ຈົມເນາະ. ບໍ່ ຕ້ອງມີກະຕຸກມັດໃສ່ກະພຸ້ຍເດ້ ກະພຸ້ຍໃຫຍ່. ກະພຸ້ຍ ຂ້າງລະສອງຖັງໄດ້ນະ ໄປໄດ້ສະບາຍແລ້ວລົດໃຫຍ່ນະ. ຄັນເຊີກະພຸ້ຍນະໄປໄດ້ສະບາຍຊັ້ນ ມັນໃຫຍ່ຊັ້ນນະ. ມັນເປັນບັກ. ຈັກເພິ່ນເຂົາຈະມີເຊີ. ມັນບໍ່ມີເນາະວະເນາະ ອາດຈະບໍ່ມີ. ງົບເຂົາມີຫຼາຍແນ່ນະ ງົບໜ້ອຍ ເນາະ ເຮັດຕາມງົບ. ແຕ່ເກົ່າໄດ້ສາມີບໍ່ບັກແບບນີ້ນະ? ຮະ? ແຕ່ກີ້ນະມີບໍ່? ເຂົາຫາກະເຮັດ 2 ປີ. ເອີ ປີກາຍນີ້ກັບປີນີ້ເຂົາເຮັດນະ. ຖືວ່າໂລ້ມກັນໝົດບ້ານເນາະ. ໂລ້ມກັນໝົດບ້ານ. ເງິນຊາວບ້ານເນາະ ເຮັດກໍໄດ້. ຈັ່ງໃດມັນອາຍຂຶ້ນປ້ານີ້ ເອົາໄປໃຊ້ຊະນະ. ເງິນໂລ້ມໄດ໋. ພີ່ນ້ອງເອີຍ. ອາໄສເຮືອນໂລ່ງງົບນ້ອຍ ແລ້ວກະເຮັດສ່ຳນັ້ນໄປກ່ອນ. ໝໍໜຶ່ງກໍໝໍໜຶ່ງບູຮານໄດ໋ ໝໍໜຶ່ງສາວດອນ ພີ່ນ້ອງເນາະ. ນີ້ແຫຼະ ສາວຊົນນະບົດ ດົນໆຈະໄດ້ມາສຳຜັດກັບວິຖີຊີວິດສາວລາວ ສາວຜູ້ໄທນຳ ພີ່ນ້ອງ. ເອົ້າ ອີຫຍັງນີ້ນະ ມັດສະລີ. ມັດສະລີ ມັດສະລີເລີປຸແລ້ວນີ້ນະ. ເອີ ປຸແລ້ວປີນີ້ນະ. ໄປປຸແລ້ວເດ້ ໄປປຸແລ້ວກໍໄມ່ໄດ້ອັນນັ້ນເລີຍ ບົງກິນຈົນໝົດ. ມັນປຸຢູ່ໄຮ່ບໍ່ນ້ອງສາວ? ປຸຢູ່ໄຮ່ຫັ້ນແຫຼະ. ເຮັດໄຮ່ນຳບໍ່? ປຸອັນຢູ່ໂສນກາແຫຼະ ສັກກາ ເຊິ່ງກໍປຸມັດສະລີເຈົ້າຂອງ. ອັນຄັນຜູ້ໃດເປັນເຂີຍນີ້ມາຢູ່ບໍ່ລຶ້ງກໍຕຳໄດ້ນີ້ເນາະ. ຂ້ອຍນະຕຳຄູ່ມື້. ຕຳໄດ້ເລີຍວ່າຊິເຈົ້າກໍບໍ່ລຶ້ງ ຄືກັນ. ຂ້ອຍລຶ້ງກໍຍັງຂ້ອຍຕຳຢູ່ຄູ່ມື້.